ກາເຟລາວສູ່ຕະຫຼາດໂລກ. ກາເຟລາວ ເຄື່ອງດື່ມມະຫັດສະຈັນຈາກພູພຽງບໍລະວິນ ກາເຟລາວ, ໂດຍສະເພາະກາເຟຈາກພູພຽງບໍລະມິນທາງພາກໃຕ້ຂອງ ສປປ ລາວ ໄດ້ກາຍເປັນພືດເສດຖະກິດຫຼັກທີ່ສຳຄັນ, ເປັນໜ້າເປັນຕາຂອງປະເທດ. ດິນຟ້າອາກາດ ແລະ ຄວາມອຸດົມສົມບູນຂອງດິນພູພຽງແຫ່ງນີ້ ເຮັດໃຫ້ກາເຟລາວມີລົດຊາດທີ່ເປັນເອກະລັກ ແລະ ມີຄຸນນະພາບສູງ, ເຊິ່ງເປັນທີ່ຕ້ອງການຂອງຕະຫຼາດຕ່າງປະເທດ. ຕົ້ນກຳເນີດ ແລະ ຊະນິດຂອງກາເຟພູພຽງບໍລະເວນ ເປັນແຫຼ່ງຜະລິດກາເຟທີ່ໃຫຍ່ທີ່ສຸດຂອງລາວ, ໂດຍມີການປູກກາເຟສອງຊະນິດຫຼັກຄື ອາຣາບິກາ ປູກໃນລະດັບຄວາມສູງ, ມີລົດຊາດທີ່ອ່ອນໂຍນ, ມີກິ່ນຫອມ ແລະ ມີຄວາມສົ້ມ ຫຼື ອາຊິດິຕີທີ່ພໍດີ. ອາຣາບິກາທີ່ສຳຄັນແມ່ນຊະນິດຕິປິກາ. ໂຣບັສຕາ ປູກໃນລະດັບຄວາມສູງທີ່ຕ່ຳກວ່າ, ມີລົດຊາດທີ່ເຂັ້ມຂຸ້ນ, ມີປະລິມານຄາເຟອີນສູງ ແລະ ເໝາະສົມສຳລັບການນຳໄປຜະສົມ ຫຼື ເຮັດກາເຟເອສເປຣສໂຊ. ການສົ່ງອອກ ແລະ ບົດບາດຕໍ່ເສດຖະກິດ. ກາເຟເປັນສິນຄ້າກະສິກຳອັນດັບໜຶ່ງທີ່ສ້າງລາຍຮັບໃຫ້ແກ່ປະເທດ ແລະ ທ້ອງຖິ່ນ. ການສົ່ງອອກກາເຟລາວໄປຕ່າງປະເທດໄດ້ປະກອບສ່ວນຢ່າງສຳຄັນ, ສ້າງລາຍຮັບເງິນຕາຕ່າງປະເທດ. ການສົ່ງອອກໄປຍັງຕະຫຼາດໂລກເປັນແຫຼ່ງລາຍຮັບທີ່ໝັ້ນຄົງໃຫ້ແກ່ປະເທດ. ຫຼຸດຜ່ອນຄວາມທຸກຍາກ. ການຜະລິດກາເຟໄດ້ສ້າງວຽກເຮັດງານທຳ ແລະ ສ້າງລາຍຮັບໃຫ້ແກ່ຊາວກະສິກອນຜູ້ປູກກາເຟ ແລະ ຜູ້ທີ່ກ່ຽວຂ້ອງໃນລະບົບຕ່ອງໂສ້ການຜະລິດ, ການເກັບຊື້, ການປຸງແຕ່ງ, ການຂົ້ວ, ເສີມສ້າງຊື່ສຽງ. ຄຸນນະພາບຂອງກາເຟລາວໄດ້ຮັບການຍອມຮັບໃນຕະຫຼາດສາກົນ, ເຮັດໃຫ້ພາບພົດ ແລະ ຊື່ສຽງຂອງຜະລິດຕະພັນກະສິກຳລາວດີຂຶ້ນ. ສິ່ງທ້າທາຍ ແລະ ການພັດທະນາ. ເຖິງແມ່ນວ່າກາເຟລາວຈະມີຄຸນນະພາບດີ, ແຕ່ຂະແໜງການນີ້ກໍຍັງປະເຊີນກັບສິ່ງທ້າທາຍບາງຢ່າງ. ຜົນຜະລິດທີ່ຫຼຸດລົງ. ໃນບາງຊ່ວງ, ພື້ນທີ່ປູກກາເຟໄດ້ຫຼຸດລົງ ຍ້ອນຊາວກະສິກອນຫັນໄປປູກພືດອື່ນ ເຊັ່ນ ມັນຕົ້ນ ຫຼື ຢາງພາລາ. ຍ້ອນລາຄາກາເຟຕົກຕ່ຳໃນຕະຫຼາດໂລກ ຫຼື ການເກັບກ່ຽວທີ່ຊ້າກວ່າ. ການປັບປຸງຄຸນນະພາບ ແລະ ມູນຄ່າເພີ່ມ. ໜ່ວຍງານທີ່ກ່ຽວຂ້ອງ, ລວມທັງສະມາຄົມກາເຟລາວ, ຍັງສືບຕໍ່ຊຸກຍູ້ສົ່ງເສີມການຜະລິດ, ປັບປຸງຄຸນນະພາບ ແລະ ການຕະຫຼາດ ເພື່ອເພີ່ມມູນຄ່າຂອງຜະລິດຕະພັນກາເຟລາວໃຫ້ສູງຂຶ້ນ, ເຊັ່ນ ການຈັດງານມະໂຫລານກາເຟເພື່ອໂຄສະນາ ແລະ ສົ່ງເສີມ. ກາເຟລາວແມ່ນຊັບສົມບັດອັນລ້ຳຄ່າຂອງພາກໃຕ້, ເປັນສິນຄ້າສົ່ງອອກທີ່ສຳຄັນ ແລະ ເປັນກົນໄກຫຼັກໃນການພັດທະນາເສດຖະກິດສັງຄົມ, ໂດຍການສ້າງລາຍຮັບ ແລະ ຫຼຸດຜ່ອນຄວາມທຸກຍາກໃຫ້ແກ່ປະຊາຊົນລາວ.